ພິທີແຫ່ຜາສາດເຜິ້ງ ໃນງານບຸນນະມັດສະການພະທາດອີງຮັງ ເພື່ອສົ່ງເສີມການທ່ອງທ່ຽວທີ່ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ພິທີໄດ້ຈັດຂຶ້ນໃນວັນທີ 4 ທັນວາ 2025 ໂດຍໄດ້ເຕົ້າໂຮມກັນທີ່ກົມມະລຽນພະທາດອີງຮັງ ເພື່ອເປັນການບູຊາຄຸນພະພຸດ, ພະທຳ ແລະ ພະສົງ, ໂດຍມີຂະບວນພະສົງອອກໜ້າ ແລະ ການນຳພາກລັດ ໂດຍການຮ່ວມແຫ່ຜາສາດເຜິ້ງຂອງທ່ານ ບຸນໂຈມ ອຸບົນປະເສີດ ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງສະຫວັນນະເຂດ, ທ່ານ ວາລິຍະ ສີຈັນທອງທິບ ເລຂາຄະນະບໍລິຫານງານພັກນະຄອນໄກສອນພົມວິຫານ, ບັນດາການນຳຂອງແຂວງ, ການນຳນະຄອນ, ພ້ອມດ້ວຍຂະບວນມວນຊົນຈາກຫຼາຍພາກສ່ວນເຂົ້າຮ່ວມຢ່າງຟົດຟື້ນມ່ວນຊື່ນ. ປະເພນີແຫ່ຜາສາດເຜິ້ງ ເປັນອີກໜຶ່ງກິດຈະກຳທີ່ໄດ້ສືບທອດ ແລະ ປະຕິບັດໃນງານບຸນນະມັດສະການພະທາດອີງຮັງ ມາເປັນເວລາຫຼາຍກວ່າສີ່ສະຕະວັດຜ່ານມາ. ຜາສາດເຜິ້ງທີ່ນຳມາແຫ່ນັ້ນ ແມ່ນເຮັດມາຈາກຕົ້ນກ້ວຍ ແລະ ອື່ນໆ, ພ້ອມປະດັບປະດາດ້ວຍດອກເຜິ້ງ ຫຼື ຂີ້ເຜິ້ງ, ເຄື່ອງໃຊ້ເຊັ່ນ ສໍດຳ, ປາກກາ, ບິກຂຽນ, ປຶ້ມຂຽນ ແລະ ເຄື່ອງໃຊ້ທີ່ຈຳເປັນ, ລວມທັງເງິນທີ່ຖືກຈັດວາງເປັນລະບຽບ ແລະ ດັດແປງເປັນຮູບແບບຕ່າງໆ. ເຊິ່ງການຕົບແຕ່ງຜາສາດເຜິ້ງນັ້ນຈະມີຄວາມໝາຍ ເຊິ່ງສະແດງເຖິງຄວາມອຸດົມຮັ່ງມີຂອງປະຊາຊົນລາວໃນແຕ່ລະໄລຍະ ແລະ ປະເພນີແຫ່ຜາສາດເຜິ້ງທີ່ຈະຈັດຂຶ້ນໃນທຸກໆປີ ແນໃສ່ເພື່ອສືບທອດເອກະລັກ ແລະ ປົກປັກຮັກສາຮີດຄອງປະເພນີອັນດີງາມຂອງລາວໄວ້ໃຫ້ເຖິງເຊັ່ນລູກຫຼານ. ໃນການແຫ່ຜາສາດເຜິ້ງ ຈະມີມວນຊົນຊາວລາວບັນດາເຜົ່າ, ບໍ່ວ່າຈະເປັນຜູ້ເຖົ້າຜູ້ແກ່, ຊາວໜຸ່ມຍິງຊາຍ, ເດັກນ້ອຍກໍໄດ້ເຂົ້າຮ່ວມຢ່າງຟົດຟື້ນມ່ວນຊື່ນ. ຜູ້ຊາຍນຸ່ງຖືສຸພາບ, ແມ່ຍິງກໍນຸ່ງຖືຕາມເອກະລັກຂອງແມ່ຍິງລາວເຊັ່ນ ນຸ່ງສິ້ນໄໝ, ເສື້ອໄໝ, ສິ້ນໝີ່, ບ່ຽງແພ, ໂດຍຖືຜາສາດເຜິ້ງແຫ່ໄປຕາມຂະບວນ. ການແຫ່ຜາສາດເຜິ້ງແມ່ນປະສົມປະສານດ້ວຍດົນຕີ, ສຽງລຳຈາກທ້ອງຖິ່ນຕ່າງໆ ທີ່ຟັງແລ້ວເປັນຕາສະອອນໃຈ. ພ້ອມຍັງມີຂະບວນແຫ່ຜາສາດເຜິ້ງຈາກພາກສ່ວນຕ່າງໆ ທີ່ນຸ່ງຖືຂອງຊົນເຜົ່າຕ່າງໆ ສະແດງໃຫ້ເຫັນເຖິງການເຕົ້າໂຮມຄວາມສາມັກຄີຂອງປວງຊົນລາວບັນດາເຜົ່ານັ້ນເອງ. ການແຫ່ຜາສາດເຜິ້ງນັ້ນຈະແຫ່ອ້ອມຮອບນອກກົມມະລຽນພະທາດອີງຮັງສາມຮອບ, ກ່ອນຂະບວນແຫ່ຈະຜ່ານປະຕູເບື້ອງຕາເວັນອອກ ເພື່ອແຫ່ອ້ອມພະທາດອີງຮັງຢູ່ດ້ານໃນກົມມະລຽນ, ເຊິ່ງມວນຊົນໄດ້ນຳເອົາຜາສາດເຜິ້ງ ແລະ ດອກໄມ້ທູບທຽນຂອງຕົນ ນຳໄປວາງໄວ້ອ້ອມຮອບຕີນພະທາດອີງຮັງ ເພື່ອເປັນການບູຊາ, ອະທິຖານຕໍ່ໜ້າພະທາດອີງຮັງ ແລະ ຂໍພອນຕາມຄວາມເຊື່ອຖືຂອງຊາວລາວເຮົາ, ເຮັດໃຫ້ຂະບວນການແຫ່ຜາສາດເຜິ້ງໄດ້ຮັບຄວາມສົນໃຈຈາກບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ໃນແຕ່ລະປີມີນັກທ່ອງທ່ຽວເຂົ້າມາຮ່ວມ ແລະ ທ່ຽວຊົມງານນະມັດສະການພະທາດອີງຮັງເປັນຈຳນວນຫຼວງຫຼາຍ.